ພິທີປາຖະກະຖາວັນຊາດແຫ່ງສາທາລະນະລັດສັງຄົມນິຍົມຫວຽດນາມຄົບຮອບ 70 ປີ ວັນທີ 2 ກັນຍາ ປີ 1945 ຫາ 2 ກັນຍາ ປີ 2025. ໃນຕອນເຊົ້າວັນທີ 27 ສິງຫາ 2025 ທີ່ຫ້ອງປະຊຸມໃຫຍ່ຄະນະໂຄສະນາອົບຮົມສູນກາງພັກ ໄດ້ຈັດພິທີປາຖະກະຖາວັນຊາດແຫ່ງສາທາລະນະລັດສັງຄົມນິຍົມຫວຽດນາມຄົບຮອບ 70 ປີ ວັນທີ 2 ກັນຍາ ປີ 1945 ຫາ 2 ກັນຍາ ປີ 2025 ໂດຍການເຂົ້າຮ່ວມຂອງສະຫາຍ ຫງວຽນ ມິງເຕີມ ເອກອັກຄະລັດຖະທູດຜູ້ມີອຳນາດເຕັມແຫ່ງ ສສ ຫວຽດນາມ ປະຈຳ ສປປ ລາວ, ສະຫາຍ ວິລະວອນ ພັນທະວົງ ຄະນະປະຈຳພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ພ້ອມນີ້ຍັງມີບັນດາຄະນະພັກ, ພະນັກງານຄະນະໂຄສະນາອົບຮົມສູນກາງພັກທັງໝົດເຂົ້າຮ່ວມ. ກ່ອນຈະເລີ່ມເຂົ້າສູ່ພິທີປາຖະກະຖາ, ສະຫາຍນາງ ວິລະວອນ ພັນທະວົງ ຄະນະປະຈຳພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ຂຶ້ນກ່າວຕ້ອນຮັບສະຫາຍ ຫງວຽນ ມິງເຕີມ ເອກອັກຄະລັດຖະທູດຜູ້ມີອຳນາດເຕັມແຫ່ງ ສສ ຫວຽດນາມ ປະຈຳ ສປປ ລາວ, ເຊິ່ງໄດ້ກ່າວເຖິງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານຫວຽດນາມ-ລາວ ນັບມື້ພັດທະນາຢ່າງເລິກເຊິ່ງ, ກວ້າງຂວາງ, ແທດຕົວຈິງ ແລະ ມີປະສິດທິຜົນ, ນຳເອົາຜົນປະໂຫຍດອັນໃຫຍ່ຫຼວງໃຫ້ແກ່ທັງສອງປະເທດ. ຫຼັງຈາກນັ້ນ, ສະຫາຍ ຫງວຽນ ມິງເຕີມ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງ ສສ ຫວຽດນາມ ປະຈຳ ສປປ ລາວ ໃຫ້ກຽດຂຶ້ນປາຖະກະຖາກ່ຽວກັບມູນເຊື້ອການຕໍ່ສູ້ຢ່າງພິລະອາດຫານຕະຫຼອດໄລຍະ 80 ປີຜ່ານມາ. ວັນທີ 2 ກັນຍາ ປີ 1945 ຢູ່ສະໜາມຫຼວງບາດິງ ນະຄອນຫຼວງຮ່າໂນ້ຍ, ປະທານ ໂຮຈິມິນ ໄດ້ອ່ານບົດຖະແຫຼງການປະກາດເອກະລາດໃຫ້ທົ່ວປວງຊົນທັງຊາດຫວຽດນາມ ແລະ ທົ່ວໂລກຮັບຮູ້ກ່ຽວກັບຄວາມເປັນເອກະລາດ, ອິດສະຫຼະພາບ, ຄວາມສະເໝີພາບຂອງຊາດຫວຽດນາມ. ນັບແຕ່ນັ້ນເປັນຕົ້ນມາ, ປະຊາຊົນຫວຽດນາມໄດ້ຖືເອົາວັນທີ 2 ກັນຍາຂອງທຸກປີເປັນຄືວັນບຸນເອກະລາດ. ຈາກດິນແດນແຫ່ງໜຶ່ງທີ່ບໍ່ມີຊື່ໃນແຜນທີ່ໂລກ, ຖືກສົງຄາມທຳລາຍຢ່າງໜັກໜ່ວງໃນໄລຍະ 80 ປີທີ່ຜ່ານມາ, ພາຍໃຕ້ການນຳພາຂອງພັກຄອມມູນິດຫວຽດນາມ, ຄຳສາບານແຫ່ງຄວາມເປັນເອກະລາດດ້ວຍແນວຄິດອັນເປັນອຳມະຕະທີ່ວ່າ, ບໍ່ມີສິ່ງໃດທີ່ປະເສີດເລີດລ້ຳເໜືອກວ່າເອກະລາດ ແລະ ອິດສະຫຼະພາບ, ທົ່ວປວງຊົນທັງຊາດຫວຽດນາມໄດ້ສາມັກຄີເປັນຈິດໜຶ່ງໃຈດຽວ, ຮ່ວມກັບນ້ຳໃຈສາມັກຄີສາກົນອັນບໍລິສຸດຜຸດຜ່ອງ ນຳເອົາການປະຕິວັດຂອງຫວຽດນາມຈາກໄຊຊະນະນີ້ໄປສູ່ໄຊຊະນະໃໝ່. ປະຕິບັດສຳເລັດພາລະກິດປົດປ່ອຍຊາດ ແລະ ທ້ອນໂຮມປະເທດຊາດເປັນເອກະພາບ, ດຳເນີນພາລະກິດປ່ຽນແປງໃໝ່ສຳເລັດຜົນກະ ເອົາໄປສູ່ຈຸດໝາຍສັງຄົມນິຍົມຢ່າງໜັກແໜ້ນ.